ຄັນຢາກໄດ້ຫົວງາມນະ ເຕະແຮງໆໂລດ. ຄັນເຈັບແລ້ວກໍຮ້ອງຈັ່ງວ່າ ໂອ້ຍ. ຮູ້ສຶກເປັນແນວໃດ? ແບບ ຮູ້ສຶກເຮົາແບບຢາກຄືແບບ ຢາກອັນນັ້ນ ຢາກເຮັດແບບຄວາມຄືເຂົາເວົ້າຫັ້ນ. ເຮັດ ມື້ອື່ນບໍ່ໄດ້ໄປອັນນັ້ນນະ ວ່າໄປໄດ້ ບໍ່ໄດ້ໄປຕັດຫຍ້າບໍ່? ໂດຍ ມື້ອື່ນເຮັດນີ້ແຫຼະມື້ອື່ນ. ເອົາ ຄ່ອຍເຄຍຕົວນີ້ກ່ອນເນາະ. ໂດຍ ແມັດໜຶ່ງ ຄວາມສູງ ໄປເນາະ ມາຕໍ່ກັນ. ໂອ້ ຄ່ຳມືດແດ່ເດີພີ່ນ້ອງເນາະ ຢາກອັນນີ້ແດ່ຈັກໜ່ອຍເນາະ. ບັນຍາກາດນີ້ລົມໜາວ ໜາວແຮງເນາະ. ໂອ້ ສະແງດ ສະແງດແຮງເນາະ. ໄປ ຕາມນັ້ນແຫຼະ ອາກາດກໍໜາວ. ເລີ່ມແຕ່ຈັກໂມງອັນນີ້ເນາະ? ເມືອກັບອ້າຍແລ້ວກໍເຮັດເລີຍ. ອໍ ອ້າຍອອກເມືອແຕ່ວັດນັ້ນກໍແມ່ນລຸຍເລີຍນີ້ເນາະ. ໂອ້ ເນາະ ມັນຕ້ອງຈັ່ງຊີ້ພີ່ນ້ອງເອີຍ ມັນຕ້ອງແບບນີ້ ຖືກຕ້ອງແລ້ວບັດນີ້. ເອົາ ມ້າງໂລດນັ້ນ ຫຼັງຫົວໂລດ. ດຽວຊິບອກສູດລັບ ຄັນຢາກໄດ້ຫົວງາມນະ ເຕະແຮງໆໂລດ. ຄັນເຈັບແລ້ວກໍຮ້ອງຈັ່ງວ່າ ໂອ້ຍ. ທາງຄອບຄົວເນາະ ເພິ່ນບຸນມີຫຼາຍໆເດ້ນີ້. ເອົາ ບັດນີ້ຂຸດເລີຍເຮົາ. ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຄວາມເປັນຢູ່. ເອົາເນາະ ເກືອບສົມບູນແບບແລ້ວ ຍັງມີຄົນ ໃຊ່ ເອົາອັນນີ້ໄມກ່ອນ ເອົາ ພູດຄຸຍນຳກັນຫັ້ນແຫຼະ ມັນສຽງບໍ່ຄ່ອຍໄດ້ຍິນ. ໂດຍ ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ທາງນ້ອງເພິ່ນນີ້ຄ່ຳມືດແລ້ວພີ່ນ້ອງ ຝັງໄດ້ ຂຸດໄດ້ສາມຫຼັກເນາະ ນ້ອງເພິ່ນເອົາໂຈມຫຼັກລົງໄປກ່ອນ ແຕ່ວ່າຍັງບໍ່ທັນໄດ້ວັດ ຍັງບໍ່ທັນໄດ້ທ່ຽງດອກພີ່ນ້ອງ ແຕ່ວ່າເອົາລົງພໍຄ່າວໆກ່ອນ. ເອົາ ຄ່ຳມືດກໍເຮັດຢູ່ນີ້ແຫຼະເນາະ ຝັງໄປກ່ອນຈັກໜ່ອຍ. ໂດຍ ເຮັດຕີເປັນວົງສີ່ຫຼ່ຽມຫັ້ນແຫຼະ ຂີດເປັນສີ່ຫຼ່ຽມ. ໂດຍ ໃຫ້ມັນກວ້າງໆແດ່ຈັກໜ່ອຍ ເວລາເຮົາສ້ຽນແຫຼະມັນຈັ່ງສ້ຽນງ່າຍ ແລະ ເນື້ອທີ່ມັນກວ້າງ ແລະ ເວລາເຮົາເອົາປູນເອົາແຮ່ລົງແລ້ວມັນຈັ່ງຊິແໜ້ນ. ໂດຍ ເພາະວ່າຂຸມມັນນ້ອຍແຫຼະ ມັນຮັດພໍດີແລ້ວນະ ມັນຈະຄວາຍໄວ້ຫຼັງຫົວນະ. ໃຫ້ໂລດດິນມັນອ່ອນຢູ່ເນາະ. ໂດຍ ເອົາ ໃສ່ພະລັກ ເປັນຈັ່ງໃດ? ຮະ? ໂດຍ ເອົາ ສະບາຍດີ ເປັນຈັ່ງໃດເນາະ? ໃສ່ໝວກນະຄືແລ້ວນີ້ເນາະ ອາກາດຍັງໜາວຢູ່. ດອກໄຟຕົວນີ້ນະນີ້ ມາປັບໃໝ່ເດ້ນີ້ ບໍ່ຮຸ່ງເນາະ. ດື້ໄດ໋ດຽວນີ້ ດື້ໄດ໋ດຽວນີ້ເນາະ. ໃສ ເອົາລົງປະມານເທົ່າໃດກໍ ຈະວ່າ 20 ເຊັນບໍ່? ໂດຍ ເອົາລົງກັບປະມານຈັກ 20 ເຊັນ ແລ້ວກະເອົາຕັ້ງໄວ້ບາດນີ້ ຕົວນີ້ກ່ອນ. ໂດຍ ແລ້ວກະຈັ່ງເອົາຫົວທ້າຍພຸ້ນ ມັນຈະເວົ້າກັບຫົວທ້າຍຫັ້ນແຫຼະ ເຮົາເປັນແບບ ເອົາຕົວກາງພີ້ມັນຈັ່ງງ່າຍ. ໂດຍ ເວລາເຮົາຈັບເຊືອກມາແລ້ວ ເຮົາຈັ່ງຮູ້ວ່າຕົວໃດຕ່ຳຕົວໃດສູງ ກັບຕົວໃດຕ່ຳເຮົາກໍຮອງຂຶ້ນນະ. ແມ່ນຫຍັງເກາະ? ຫາຄົນຄົນໜຶ່ງນະມາຊ່ອຍເດີຫຼ້າເດີ. ໂດຍ ສະລອງອັນນຳເພິ່ນ ແຕ່ວ່າກໍຊິໃຫ້ຄ່າເພິ່ນມາເຮັດຊ່ອຍນຳຢູ່ດອກ. ໂດຍ ເພາະວ່າອັນເປັນນຳກັນສອງຄົນມັນຈັ່ງອັນນີ້. ໄດ້ແລ້ວໄປຈັກບໍ່? ໄດ້ແລ້ວ ເນາະ ໄດ້ແລ້ວຫະ. ໄປ ບາດນີ້ໄປມຸມທ້າຍສຸດພຸ້ນບາດນີ້ ເອົາລະ. ເອົາ ຮື້ເລີຍໂລດ. ເບິ່ງໄດ໋ ງູແງວຂີ້ກະປອມໄດ໋. ໂດຍ. ຊິດອອກໄປໄກໆໂລດ ຂີ້ເຫຍື້ອນະພຸ້ນ ຊິດເຂົ້າໄປໃນພຸ້ນ. ໂດຍ. ຄືຫົກມັນອັນນັ້ນແທ້ ອັນນັ້ນກໍຈັ່ງອັນນີ້ ຄາດມາຊາວໄປລົບໄປຫຍັງ ຊາວວີໄປ ກົງໂມງນີ້ຫົດນ້ຳຕະຫຼອດ ມັນຈັ່ງນີ້ ໃບມັນປົ່ງ. ອຸ້ຍ ມີແຂ້ງນີ້ ແມ່ນບໍ່ໂຕນີ້? ໂດຍ. ອ້າວ ເນາະ ເພາະວ່າມັນບໍ່ໄດ້ຖືກນ້ຳໂຕນີ້ເນາະ. ໂດຍ. ມັນຖືກນ້ຳ. ເອົາເນາະ ເປັນຈັ່ງໃດໄປວັດ ອາດຈະບໍ່ໄດ້ຢູ່ນານ ແຕ່ວ່າໄດ້ຍິນທາງຫຼວງຕາເພິ່ນໃຫ້ສອນທຳນີ້ ເປັນຈັ່ງໃດອາເຈືອງ? ດີໃຈ. ຮູ້ສຶກເປັນແນວໃດ? ແບບ ຮູ້ສຶກເຮົາແບບຢາກຄືແບບ ຢາກອັນນັ້ນ ຢາກເຮັດແບບຄວາມຄືເຂົາເວົ້າຫັ້ນ. ເຮັດຄືແບບຢາກສ້າງອະນາຄົດແບບໃຫ້ມີ ຢາກເຮັດແບບນັ້ນແຫຼະ. ເຫັນບໍ່ ໄປໃສເພິ່ນກໍສອນມີແຕ່ແບບດຽວກັນໄດ໋. ໂດຍ. ເພິ່ນກໍມີແຕ່ສອນບຸນງາມຄວາມດີ. ໂດຍ. ໃຫ້ຊື່ສັດ ແລ້ວກໍຢ່າລືມບຸນຄຸນ. ເຮົາມີໂອກາດແລ້ວ ເຮົາກະ ຄືເພິ່ນເວົ້າຫັ້ນແຫຼະ ເຮົາກະຍຶດຖືຍຶດໝັ້ນເອົາເນາະ. ໂດຍ. ໄປອາດຈະບໍ່ໄດ້ ເວລາອາດຈະບໍ່ໄດ້ເຫິງ ແຕ່ວ່າມັນກະມີແນວຄຳສອນທີ່ເພິ່ນສອນ ເພິ່ນບອກແມ່ນບໍ່ລະ? ໂດຍ. ອັນນັ້ນແຫຼະ ເຮົາລະເກັບເອົາມາໄວ້ເພື່ອເປັນບົດຮຽນ. ໂດຍ. ບໍ່ ຍຶດຖືໄວ້ທີ່ຄຳສອນຂອງເພິ່ນບອກ ອັນໃດມັນບໍ່ດີເຮົາກໍບໍ່ເກັບມາໄວ້. ໂອ້ ເອົາ ເຮັດສີ່ຫຼ່ຽມໄວ້ຫັ້ນແຫຼະ ເວລາເຮົາສຽນແລ້ວມັນຈັ່ງສຽນງ່າຍ. ໄດ້ຫຍັງລະກິນແລງນ້ອງ? ກິນອັນນັ້ນ ຄໍໄກ່ແຕ່ບ່າວບຸນມາຕອນນັ້ນແຫຼະ ລາວໃຫ້. ມາແລກໆ. ເອົາ ດຽວອ້າຍຊື້ກັບເຂົ້າມາຝາກຢູ່ມື້ນີ້. ໂດຍ. ເປັນອັນນີ້ ມີແຕ່ວ່າເຈົ້າສຸມຈຸໄຟໄວ້ແຫຼະ ອຸ່ນເອົາອີກໜ້ອຍໜຶ່ງກໍໄດ້. ໂດຍ. ເປັນພວກອັນນ່າ ພວກຍ່າງ. ໂດຍ. ບໍ່ຢາກໃຫ້ກິນແຊບໆ ກໍຕ້ອງອຸ່ນໄຟແດ່ຈັກໜ່ອຍ. ຈຸໄຟໄວ້ ສຸມໄຟໄວ້ ອັນນ້ອງຮັງ ແລ້ວວ່າອຸ່ນກັບເຂົ້າກັບນ້ຳ. ມືດເນາະ ແຕ່ຕາລ່າງເນາະ. ໂດຍ. ມືດກໍຄືດອກໄຟມີຢູ່ສອງຫຼອກ ຫຼອກໂຊລາເຊວ. ມື້ອື່ນບໍ່ໄດ້ໄປອັນນັ້ນລະວ່າ ໄປໄດ້ ບໍ່ໄດ້ໄປຕັດຫຍ້າບໍ່? ໂດຍ ມື້ອື່ນເຮັດນີ້ແຫຼະມື້ອື່ນ. ເອົາ ຄ່ອຍເຄຍໂຕນີ້ກ່ອນເນາະ. ໂດຍ. ແຕ່ບໍ່ຮູ້ວ່າຄົນຫາຍັງຜູ້ໜຶ່ງມີຈັກບໍ່ມີ. ຢ້ານບໍ່ມີ. ຄັນວ່າທາງອ້າຍນ້ອງເຈົ້າວ່າເພິ່ນກໍບໍ່ວ່າງເນາະ. ໂດຍ ລາວບໍ່ວ່າງ. ຊິຫາໄປ ອັນນັ້ນ ຄັນວ່າບໍ່ມີກໍຈຳເປັນແລ້ວເນາະ. ໂດຍ. ເຮົາກໍເຮັດຜູ້ດຽວໄປ ສ່ວນມາກກໍຊິເບິ່ງຈັບວາຍຊ່ອຍກັນນັ້ນແຫຼະ ເພາະວ່າງານບໍ່ແມ່ນງານລີບດອກ. ໂດຍ. ງານຄ່ອຍເຮັດໄປເລື້ອຍໆ ຄືອ້າຍເວົ້າຫັ້ນແຫຼະ. ໄດ້ແລ້ວສ່ຳນີ້ເນາະ. 20 ເຊັນບໍ່? ໂດຍ. ເອົາ ເຮັດເຄຍ ເຮັດເປັນພົງໆລະ ພົງໆໄວ້ ເພາະວ່າອັນຈະໄດ້ເອົາແຮ່ຊາຍໃຫ້ມັນສຽນງ່າຍແດ່. ຍັງບໍ່ທັນໄດ້ອັນສະຫຼຸບຍອດຊ້ຳພີ່ນ້ອງ ຄ່າເສົາຈັກເບິດເທົ່າໃດ ມື້ອື່ນພຸ້ນແຫຼະ ເພາະວ່າຮ້ານເພິ່ນປິດກ່ອນ ນັ້ນກໍຊິໄດ້ເອົາແຈ້ງພ້ອມກັນເລີຍ ວ່າຊິໄດ້ແກ່ປູນມານຳເລີຍມື້ອື່ນ. ໂດຍ. ໄດ້ແລ້ວ. ໂອເຄ ບາດນີ້ເນາະ ໄປ ດຽວຈັ່ງຂຸດໂຕນີ້ນະ. ໂດຍ. ເພາະວ່າມາຝັງໂຕນີ້ກ່ອນ ຕັ້ງໂຕນີ້ແລ້ວຈັ່ງດຶງໃສ່ໂຕນັ້ນ. ໂດຍ. ແລ້ວເຊືອກໂຕໝ່ອງໃດ ເຮົາຈັ່ງຫານກາງເລີຍ. ໂດຍ. ມັນຈັ່ງຮູ້ວ່າໝ່ອງໃດໝ່ອງອັນນີ້ເດ້ ເຊືອກມາກ່ອນ. ເຊືອກເລີຍມີຢູ່ບໍ່? ເຊືອກ ມີຢູ່ ຢ້ານສັ່ນ. ແລ້ວມັນກໍຊື້ເຊືອກມາໃໝ່ ຫາຊື້ເຊືອກອັນວ່າ ອັນນີ້ແຫຼະ ເພາະວ່າເຊືອກເຄິ່ງນີ້ລະສຳຄັນ ເຊືອກເປັນແບບ ໃຊ່ ພໍຢູ່ບໍ່? ເຊືອກເສັ້ນນ້ອຍຫັ້ນແຫຼະເນາະ ມັນຈັ່ງໄດ້ແບບຄັກ. ໂອ້ຍ ວ່າຄືສັ່ນແທ້. ສັ່ນແລ້ວ. ໂອ້ຍ ຫຼອກໄຟມາໃສ່ຫຼອກໜຶ່ງຮຸ່ງແລ້ວລ່າງເນາະ. ໂດຍ. ມືດຄືຢູ່. ແລ້ວຈັ່ງຫາເອົາກໍໄດ້ຊັ້ນເນາະ. ໂດຍ. ມື້ອື່ນກ່ອນກໍໄດ້ ມັນນັ້ນນະ ມີຢູ່ 26 ຫຼັກເນາະ. ໂດຍ. ດຽວໄລ່ເບິ່ງພີ່ນ້ອງເອີຍ ເຮົາໄລ່ເບິ່ງແລ້ວມັນຈັ່ງໃດ ຊິເກີນຫຼືວ່າຊິພໍ ຫຼືວ່າຈັ່ງໃດ. ນີ້ແຫຼະ ເຈົ້າລອງມາຕັ້ງເບິ່ງຫາເຈົ້າ. ສູງ 150 ແມັດພີ່ນ້ອງ ຄວາມສູງ. ໝູນເອົາເດັກອອກມາຂ້າງນອກ ວ່າຊິໄດ້ທົບເອົາເດ້. ສ່ຳນີ້ແຫຼະ. ເຮັດຕັ້ງເບິ່ງ ເຮັດຊຽນເບິ່ງຫັ້ນແຫຼະ. ມື້ອື່ນກໍຈັ່ງອັນຫາແນວມາດິນມາຮອງມາຫຍັງ ແລ້ວກໍອັນນີ້ ຈັ່ງເອົາເຊືອກມາດຶງເບິ່ງ. ບໍ່ສູງບໍ່ເຕ້ຍບໍ່ຕ່ຳ ພໍດີພໍງາມ. ເນາະ ດຽວເຮົາເຮັດອັນນ່າ 2 ລ້ານນີ້ກ່ອນເນາະ. ໂດຍ. ໄປເຮັດ 2 ລ້ານນຳກັນ ແລ້ວກໍຈັ່ງປະສົມປູນທີດຽວເລີຍ. ໂດຍ. ໄລ່ ແຕ່ວ່າເຮົາຕີແບບໃຫ້ມັນຕົງຄັກກ່ອນ ເອົາມັດເຊືອກໃສ່ແລ້ວ ກໍໄດ້ແບບໂອເຄ ແລ້ວກໍຈັ່ງຊຽນໃຫ້ມັນຕົງ ແລ້ວຈັ່ງປະສົມປູນ. ໂດຍ. ຝັ່ງນີ້ກໍຄືກັນ ໄລ່ຂຸດຝັ່ງນີ້ສອງຂ້າງກ່ອນ. ໂດຍ. ຝັງຫຼັກໄປກ່ອນ ໄດ້ຢູ່ດອກ. ເຮົາເອົາຕີແບບໄວ້ ເຮັດໃຫ້ມັນຕົງໆ. ຄັນມີອັນແນວອີ່ຫຍັງກໍຮ້ອງເຄື່ອງວັດນ້ຳນະເນາະ. ໂດຍ. ມັນຄັກເດ້ໂຕນັ້ນນະ ເຄື່ອງວັດນ້ຳມັນໄດ້ໂຕນັ້ນນະ. ໂອ້ ຄັກ ອັນນີ້ຕິດປັບໃສ່ນີ້ ຊິໄດ້ນີ້ ຊຽນຂຶ້ນຊິ ກໍມັນຕົງກາງນະ ຫາແນວຮອງ. ໂດຍ. ໂຕນັ້ນນີ້ງ່າຍສຸດເລີຍໂຕນັ້ນນະ. ແຕ່ວ່າມັນກໍວ່າແລ້ວມັນບໍ່ມີເນາະ. ໂດຍ. ພະຍາຍາມ ເຮົາກະເຮັດຮູ້ແລ້ວກະເຮົາບໍ່ຕ້ອງລີບຮ້ອນເນາະ. ໂດຍ. ເຮົາເຮັດໃຈເຢັນໆ ມັນຈັ່ງງາມ. ໂດຍ. ເພາະວ່າວຽກໂຕນີ້ນີ້ມັນບໍ່ແມ່ນວຽກເລັ່ງ ເຮົາຄ່ອຍເຮັດແລ້ວເຮົາເບິ່ງຜົນງານເຮົາ ຖ້າເຮົາເລັ່ງແລ້ວມັນຂີ້ຮ້າຍແລ້ວມັນກໍບໍ່ຄັກປານໃດເນາະ. ໂດຍ. ເຮົາເຮັດງາມນີ້ເຮົາພູມໃຈເດ້. ໂດຍ. ເຮົາເຮັດ ເຮົາຄ່ອຍສຶກສາຄ່ອຍເຮັດໄປ. ນີ້ກໍປະຕູໃນທາງເຂົ້າ ພີ່ນ້ອງ. ໂອ້ຍ ແບັດເຕີຣີບັດເບິດບາດນີ້ເນາະ. ໄປເຈືອກໄປກອງໄຟພຸ້ນກໍໄດ້ໄປ ຕົກປຸໂລດພີ່ນ້ອງເອີຍ. ອູ້ ສັດ ໂທລະສັບນີ້ເມື່ອຍເດ້. ໂອ້ຍເນາະ ແບັດເຫຼືອ 15 ເປີເຊັນ ມັນກໍເລີຍຕົກ. ເອົາ ໂອເຄເລີຍ ສະເບິ່ງ ດຽວອ້າຍໄປເອົາກັບເຂົ້າມາກ່ອນເດີ. ໂດຍ. ເອົາກັບເຂົ້າມາໃຫ້ ແລ້ວກໍພໍດີໄດ້ ຊິໄດ້ອຸ່ນ ແລ້ວພາກັນກິນຢູ່ນີ້ເລີຍເນາະ. ໂດຍ. ແຕ່ວ່າອ້າຍບໍ່ໄດ້ກິນດອກ ແຕ່ວ່າຊິເອົາໃຫ້ເຈົ້າອຸ່ນຫັ້ນນະ. ໄປພີ່ນ້ອງ ໂອ້ຍ ມືດແທ້ນີ້. ອັນທີມງານເຂົ້າມາມີຫຍັງເພີ່ມເຕີມແດ່ນ້ອງ? ບໍ່ມີ. ຮະ? ມີແຕ່ບ່າວຈັນ ບ່າວຈັນລາວມາແຈ້ງສົມທົບລົດນັ້ນ. ສົມທົບລົດຈັກບໍ່? ໂດຍ. ໂດຍໆ ເອົາ ອັນນີ້ກັບເຂົ້າອ້າຍຊື້ມາຝາກ. ໂດຍ ຂອບໃຈເດີ. ໂດຍໆ ເອົາ ຫັ້ນແຫຼະ ເຈົ້າເຮັດຖ່ານລະຈຸໂລດລະ. ໂດຍ ເອົາອັນນີ້ເລີຍ ຍ່າງເລີຍ ອ້າຍຊິເບິ່ງນຳ. ລ້າງມືກ່ອນ ເອົາໃໝ່. ໂອ້ ເນາະ ໂອ້ ເດັກຍ່າງບໍ່ມີບໍ່ນະ? ໂດຍ. ໃຊ້ຫຍັງບາດນີ້ ຮອງນະ? ເອົາໄມ້ ໄມ້ຮອງເລີຍ. ໂດຍ. ເອັນບໍ່? ໂດຍ. ກັບໄສ້ເນາະ. ໂດຍ. ເອົາຍ່າງ ອ້າຍຂໍໄມ້ໜຶ່ງເຖາະເດີ. ໂດຍ. ຍ່າງຂໍໄມ້ໜຶ່ງ ລອງຊິມເບິ່ງກ່ອນ. ໂດຍ ເອົາ. ຄືຢູ່ບໍ່? ໄສ້ໝູ ຄັນຊິເວົ້າກະ. ໂດຍ. ໂອ້ຍເນາະ ພໍໄດ້ຫຼອກໂຊລາເຊວ ຫຼອກນ້ອຍນີ້ແຫຼະພີ່ນ້ອງເອີຍເນາະ ພໍໄດ້ປະກອບປະຄອງງຽງແດ່. ໂຕເທິງພຸ້ນໃຫຍ່ ຫຼອກໃຫຍ່ໂຕເທິງຫັ້ນ ແຕ່ວ່າມັນຢູ່ເທິງເຮືອນພຸ້ນ. ໂອ້ເນາະ ໃສ່ຍ່າງໄປມີເດີນີ້ເນາະ. ໂດຍ. ນີ້ແຫຼະ ຄວັນກຸບເລີຍບາດນີ້. ອັນນັ້ນຄືເສົາໂຕນີ້ກໍຄືອ້າຍເວົ້າຫັ້ນແຫຼະ ເຈົ້າເອົາໂຕນີ້ 20 ເຊັນເນາະ. ໂດຍ. 20 ເຊັນ ແລ້ວເຈົ້າຊຽນຕັ້ງໃຫ້ມັນ ແລ້ວກັບເອົາຫົວທ້າຍ. ໂດຍ. ເຈົ້າຊື້ ຫຼືວ່າມີເຊືອກມາແລ້ວເຈົ້າມັດເດີ. ໂດຍ. ຈະມັດຫົວທ້າຍ ມັດເທິງໆມັນນະ ໃຫ້ມັນ ແລ້ວເຈົ້າກໍໃຫ້ມັນຕົງ ແລ້ວເຈົ້າເລັງເຊືອກມານີ້ເລີຍບາດນີ້. ໂດຍ. ຄືວ່າເຊືອກມັນຢູ່ກາງເດ້ ໃຫ້ຫານຫັ້ນນະ ຄຸມຫານສອງ. ໂດຍ. ເພາະວ່າເສົາມັນຕ້ອງຢູ່ໝ່ອງກາງເຊືອກ ຄ່ອຍຂຸດໄປຫັ້ນແຫຼະ. ທາງອັນນ້ອງສາວນັ້ນບໍ່ໄດ້ມາເນາະ? ໂດຍ. ລາວບໍ່ໄດ້ມາເລີຍບໍ່ ຫຼືວ່າ? ຂ້ອຍໂທຫາວ່າ ໂທບໍ່ໄດ້ ໃຫ້ລາວມາຄືນ. ເຮົາເຮັດວຽກ. ແມ່ນ ລາວມາກໍພໍຊ່ອຍໄດ້ຢູ່ເນາະ. ໂດຍ. ເຮົາກໍລັກນ້ອງຮັງກໍພໍໄດ້ເຮັດວຽກເຮັດຊານ ໄປຮົ້ວໄປສວນເນາະ. ໂດຍ. ເທື່ອກໍ ແຕ່ວ່າໂທບໍ່ຕິດຊັ້ນບໍ່? ບໍ່ມີສັນຍານ. ຂຶ້ນໄປບ້ານພຸ້ນນັ້ນແລ້ວໂລດນະ ນີ້ເນາະ. ໂດຍ. ສັນຍານນີ້. ໃຊ່ ຄືເລີ່ມມີກິ່ນແລ້ວບາດນີ້ເນາະ. ໂດຍ. ກິ່ນມັນຄືກິ່ນຄືໜູແທ້ບາດນີ້ ຄືກິ່ນຄືຊິຕຸໆລະບາດນີ້. ໄສ້ມັນແຫຼະແຊບ. ໄສ້ໝູອ່ອນເນາະ. ໂດຍ. ແຕ່ວ່າຢູ່ພີ້ບໍ່ຄ່ອຍນິຍົມເຮັດ ຄືບໍ່ຄ່ອຍເຫັນເຂົາເຈົ້າເຮັດຖ່ານເນາະ. ໂດຍ. ຫຼືວ່າບໍ່ມີໄມ້ບໍ່? ບໍ່ມີໄມ້. ເຮັດຖ່ານຈຸເນາະ. ໂດຍ. ບໍ່ໄດ້ ຈຶ່ງປີ້ງຊີ້ນປີ້ງຫຍັງແມ່ນ. ອາບແລ້ວບໍ່ນ້ຳເຈົ້າ? ຍັງ ອາບແຕ່ຕອນໄປວັດ ເຂົ້າວັດ. ອໍ ຕອນໄປວັດຫັ້ນເນາະ. ໂດຍ. ບັດນີ້ອັນຊິອາບອີກຢູ່ບໍ່? ອາບແລ້ວ. ຮະ? ອາບແລ້ວ ຈັບຂີ້ດິນ. ໄດ້ແລ້ວເນາະ ລອງຊິມເບິ່ງຢູ່ຫາບາດ. ໂດຍ ໂຕໃດ ໂຕນີ້ຫວາ? ເຈົ້າຫັ້ນແຫຼະ ລອງຊິມເບິ່ງ. ບໍ່ ອ້າຍ ໃຫ້ອ້າຍຊິມ. ເອົາໂຕແຫ້ງໆຫັ້ນແຫຼະ ເອົາໃສ່ຫັ້ນກໍໄດ້. ເອົາໃສ່ຫວາ? ໃສ່ ໂອ້ ໂອເຄ ໃສ່ ເອົາອັນດຽວພໍ ເພາະວ່າເອົາໃສ່ນີ້ ໂຕນັ້ນບໍ່ເອົາ ອ້າຍບໍ່ກິນໂຕນັ້ນ. ໂດຍ. ໂອ້ ຫອມແທ້ເນາະ. ໂດຍ. ທີ່ບໍ່ຖືກຄວັນໄຟເນາະ. ໂດຍ. ຫອມເດ້ພີ່ນ້ອງ ຄວັນໄຟທຳມະຊາດ. ເອົາ ແຊບໆ. ໂດຍ. ຄ່ຳມືດແດ່ພີ່ນ້ອງ ຕາເວັນເດືອນເພັງ. ໂດຍ. 14 ຄ່ຳ 5 ຄ່ຳແລ້ວເນາະ. ໂດຍ. ຊິສິ້ນເດືອນ 3 ອີກແລ້ວ ແປັບດຽວ. ຮະ ແຊບໆເນາະ. ໂດຍ. ແຕ່ວ່າເຫັນຄວາມຄືບໜ້ານຳກັນ ລັກລົວນີ້ກັບພີ່ນ້ອງເອີຍ. ໄປຊະເດີອ້າຍ ເດີນທາງກ່ອນບັດນີ້ເດີ. ໂດຍ. ມື້ອື່ນເຮົາພໍ້ກັນເນາະ. ໂດຍ. ອ່ະເນາະ ສະບາຍດີ. ໂດຍໆ ໄປແຫຼະເນາະ ມື້ອື່ນພໍ້ກັນພີ່ນ້ອງ ເບິ່ງວຽກງານນຳກັນ ຈັ່ງໃດກໍເຫັນຄວາມຄືບໜ້າແນ່ນອນລະມື້ອື່ນເນາະ. ໂດຍ. ເອົາເນາະ ໄປເນາະ ລາພີ່ລານ້ອງກັນເດີເນາະ ຄ່ຳມືດແລ້ວພີ່ນ້ອງ ມື້ອື່ນຈັ່ງມາວ່າມາພູດມາຄຸຍນຳກັນເນາະ. ໄປ ບາຍບາຍເດີພີ່ນ້ອງເດີ. ໂອ້ ຫຍັງອັນນີ້ເນາະ ເຫົ່າແທ້ມື້ນີ້ ປູ ມືຖືຄືຢູ່ນີ້ ໂອ້.